ກາບສະບາຍດີພີ່ນ້ອງປ້ອງປາຍ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວເນາະ. ມື້ນີ້ບ່າວສັກກະໄດ້ມາເລີ່ມຕົ້ນສ້າງຊ່ອງສືບຕໍ່ຈາກເພິ່ນມາເນາະ. ຂໍຝາກເນື້ອຝາກຕົວນຳເນາະ ພໍ່ແມ່ພີ່ນ້ອງປ້ອງປາຍ. ຂໍເປັນກຳລັງແຮງໃຈໃຫ້ກັບບ່າວສັກພາເລາະເນາະ ພີ່ນ້ອງເນາະ. ມື້ນີ້ບ່າວສັກພາເລາະກະຊິພາມາເລາະທົ່ງໄຮ່ທົ່ງນາໃຫ້ພີ່ນ້ອງເບິ່ງເນາະ ທຸກຄົນເນາະ. ມາເບິ່ງທົ່ງໄຮ່ທົ່ງນາບ້ານເຮົາເນາະ ຫາປູຫາປາໄປຕາມນີ້ລະ. ໄປທຸກຄົນ ໄປ ໄປເບິ່ງໄປ. ດຽວບ່າວສັກຊິພາໄປເບິ່ງສາວດອກດິນເພິ່ນເອົາປາຢູ່ທົ່ງເນາະ. ໄປ ນີ້ ເພິ່ນຫາເລາະປາຂອນທຸກຄົນເອີຍນີ້. ຕື່ນເຊົ້າມາກະຫາກິນໄປຈັ່ງຊີ້ແຫຼະ. ນີ້ ປາຂອນທຸກຄົນ. ປາຄໍ່ນ້ອຍ ປາດຸກນ້ອຍເນາະ ຫຼາຍໆ. ມາເບິ່ງເພິ່ນ ເພິ່ນເລາະເອົາປາຂອນເນາະ ເພາະວ່າມັນແດດຫຼາຍ ນ້ຳແຫ້ງເບິດແລ້ວທຸກຄົນເອີຍ. ຖ້າເຫັນບ່າວສັກ ເຫັນຄລິບບ່າວສັກແລ້ວ ກະຢ່າລືມກົດໄລ້ ກົດແຊ ກົດຕິດຕາມໃຫ້ແດ່ເດີ ຝາກຊ່ອງແດ່ ເພາະວ່າກຳລັງເລີ່ມຕົ້ນໃໝ່ເນາະ. ຝາກຊ່ອງນ້ອຍໆໃຫ້ແດ່ທຸກຄົນເອີຍ. ນີ້ ມາເບິ່ງ ມາເບິ່ງ ມີແຕ່ປາດຸກ ປາຄໍ່ນ້ອຍເນາະ. ເພິ່ນເອົາຢູ່ນີ້ ຕື່ນເຊົ້າມາເນາະ. ກຳລັງ ປານ້ຳຂອນເນາະທຸກຄົນເນາະ. ເພິ່ນກຳລັງເອົາຢູ່. ຝົນບໍ່ມາແລ້ວຫຼາຍມື້ແລ້ວ. ຝົນບໍ່ມາຫຼາຍມື້ແລ້ວ. ປາກະເລີຍຢາກຕາຍເນາະ ມັນນ້ຳແຫ້ງເນາະທຸກຄົນເນາະ. ໄປເບິ່ງເພິ່ນຊິພາເອົາເນາະ. ຕື່ນມາກະຫາກິນຕາມທົ່ງໄຮ່ທົ່ງນາເນາະ. ອັນນີ້ນະມັນເຂົ້າຢູ່ ຫາກແຕ່ ມີໃສ ມັນມີຮູນີ້. ໂອ້ ມັນມີຮູ ມີຮູກະປູແລ້ວມັນກະເຂົ້າໃນຮູກະປູນະ. ໂອ້ໂຫ ສຽງປາທັງປະລັບປະລັບຢູ່. ເອົາບໍ່? ປານ້ຳຂອງ ປາຊິວ ປາຄໍ່ນ້ອຍເນາະ ບໍ່ທັນອອກແຕ່ຮູຊ້ຳ. ມາເບິ່ງເພິ່ນເອົາເນາະ ມາເບິ່ງເພິ່ນເອົາກ່ອນນີ້. ສະບາຍດີທຸກຄົນ ມາເອົາປານ້ຳຂອງນຳກັນ. ສະບາຍດີ FC ແດ່. ສະບາຍດີ FC ທຸກຄົນ ໄດ້ມາເບິ່ງສາວດອກດິນເພິ່ນເອົາປານ້ຳຂອງເດີ ຊິເອົາໃຫ້ເບິ່ງ. ມາເບິ່ງທຸກຄົນ ມາເບິ່ງ. ເອົາປານ້ຳຂອງ ເອົາປານ້ຳຂອງ. ວ່າຢາກລົງໄປເກືອເປັດກັບຫົດບັກແຕງເນາະ ແຕ່ບໍ່ທັນໄດ້ລົງ. ເຫັນປານ້ຳຂອງກະເລີຍແວ່ເອົາ. ຂຶ້ນນະ ປານະ ປາຫຼາຍຫຼາຍ ນ້ຳຂອງຍາມນີ້ເນາະ. ເດີ ຈັບໃຫ້ແດ່ເດີ. ປານ້ຳຂອງ. ໂອ້ ໄປແລ້ວໂຕນະ ໄປແລ້ວ. ໂອ້ ສອງຕົວຢູ່ຕົງນັ້ນ. ເວົ້າໄທແກມລາວແດ່ເນາະທຸກຄົນເນາະ. ປາດຸກປາຄໍ່ນ້ອຍນະ ຫຼາຍເນາະ. ໂອ້ ຢູ່ກາງເບື້ອງນັ້ນກະລັບໆຢູ່. ມາເກັບນຳກັນທຸກຄົນ. ນີ້ເບິ່ງແດ່ ມີແຕ່ປາຊິວ ປາດຸກ ປາຄໍ່. ຫຼາຍ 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 ຫຼາຍ. ຕາຍ ຝົນບໍ່ມາ ປາຕາຍແຫ້ງເບິດແລ້ວພຸ້ນ. ທົ່ງນາງາມໆ ຍາມເຊົ້າເນາະ ເຮົາກະໄດ້ຖ່າຍໃຫ້ທຸກຄົນເບິ່ງເນາະ. ປານ້ຳຂ້ອນ. ລົງເອົາເລີຍຫັ້ນນະ ລົງເອົາໂລດພຸ້ນນະ ພຸ້ນນະ ມັນບືນຂຶ້ນໄປພຸ້ນເບິດເດ້ນະ ປາຄໍ່ນ້ອຍນະ. ນີ້ໆ ປາດຸກນ້ອຍນີ້ ບືນມາແລ້ວນີ້ທຸກຄົນນີ້. ໂອ້ ເບິ່ງເພິ່ນເອົາປານ້ຳຂ້ອນ ເອົາໄປເຮັດຈັ່ງໃດກິນອັນນີ້ນະ? ຮະ? ເອົາໄປໝົກບໍ່? ແມ່ນ. ໄປໝົກ ຄືໄປອູ ຫຼືໄປຂົ້ວ? ໝົກກິນ. ພາສາບ້ານເຮົາເພິ່ນວ່າໄປອູເອົາ ໄປອູແລ້ວຈັ່ງໃດແຫຼະ ອູເນາະທຸກຄົນເນາະ. ໄປແລ້ວ. ຊິໄປເບິດແລ້ວ ປາດຸກນ້ອຍ ປາຄໍ່ນ້ອຍເນາະທຸກຄົນເນາະ. ມາເບິ່ງອີກທາງນີ້ມັນບໍ່ມີນີ້. ທາງນີ້ບໍ່ມີບໍ່? ນ້ຳແຫ້ງນ້ຳຂ້ອນເບິດເນາະ. ກຸ້ງຊິວ ປາຄໍ່ນ້ອຍ ປາດຸກນ້ອຍ ຕາຍເບິດ ຄົນເອີຍ. ມາທາງນີ້ບໍ່ມີເດ້ໃດ ມາທາງນີ້ບໍ່ມີ ນ້ຳແຫ້ງ ນ້ຳແຫ້ງເບິດທາງນີ້ນະ. ໄປເບິ່ງທາງນັ້ນອີກເນາະ. ໄປຫັ້ນກໍເອົາໄປນຳແດ່ແຫຼະເນາະ ມັນເບິດໄປນຳແຫຼະ. ມີແຕ່ດ້າມໄຮ່ເນາະທີ່ຍັງເຫຼືອເນາະ. ມາເບິ່ງ ມາເບິ່ງ ຫຼາຍເຕີບແລ້ວ ນີ້ພໍກິນແລ້ວລະ ເພາະວ່າຕື່ນເຊົ້າມາເຮົາກໍລົງມາເອົາປາຂ້ອນເນາະ ກັບສາວດອກລິນເພິ່ນເນາະ. ນີ້ບືນໄປແລ້ວນະ ບືນໄປແລ້ວ. ເຂົ້ານາກໍງາມ ງາມເນາະທຸກຄົນເນາະ. ມັນເຂົ້າຮູບໍ່ນັ້ນນະ? ພຸ້ນນະ ມັນເຕັມຢູ່ໃນຮູນະບໍ່? ອຸ້ຍ ປາດຸກນ້ອຍ. ປານ້ຳຂ້ອນ ໄປເບິ່ງວ່າງນະ. ມັນກໍບໍ່ຫຼາຍປານໃດເນາະ ເພາະວ່າ ພີ້ນະ ບືນຂຶ້ນມາພີ້ເບິດ ພີ້ ບືນລັດ ພີ້ບືນລັດພີ້ເລີຍ ປາຄໍ່ນ້ອຍ ປາດຸກນ້ອຍເນາະທຸກຄົນເນາະ. ນີ້ ບືນໄປເລີຍ ນ້ຳແຫ້ງ ບໍ່ຈັກທາງໄປ ຈັກຊິໄປທາງໃດມັນກໍໄດ້. ໂອ້ ນ້ຳແຫ້ງລະບືນເດ້ ບືນລັດຂຶ້ນມາພີ້ເລີຍ. ປາຄໍ່ນ້ອຍ ປາດຸກນ້ອຍ ບືນຂຶ້ນມາພີ້ເລີຍ ບືນລັດຂຶ້ນມາພີ້. ໂອ້ ພຸ້ນນະ. ຢາກເຂົ້າມາເບິ່ງກໍຢ່າລືມໃຫ້ກຳລັງແຮງໃຈ ບ່າວສັກພາເລາະນີ້ເດີທຸກຄົນເດີ. ຈັ່ງໃດກໍເປັນກຳລັງແຮງໃຈໃຫ້ບ່າວສັກແດ່ ເພາະວ່າເພິ່ນກຳລັງເລີ່ມຕົ້ນໃໝ່ເນາະ. ເພິ່ນກຳລັງສ້າງໃໝ່ຕໍ່ເຂົ້າມາເນາະ ຊ່ອງກະຂໍຝາກເນື້ອຝາກຕົວເນາະ. ບ່າວສັກພາເລາະເດີທຸກຄົນເດີ ເປັນກຳລັງແຮງໃຈ. ຄລິບນີ້ກະຊິຂໍຈົບໄປສາກ່ອນເນາະ ຖ້າຮັບຊົມອີກຄລິບໜ້າຕອນຕໍ່ໄປອີກເນາະທຸກຄົນເນາະ.